ສະບາຍດີ ສະບາຍດີທຸກຄົນ ມາພົບກັບຕູ້ສຸວັນບ່າວລະເມັດຄືເກົ່າອີກແລ້ວເດີ. ຜູ້ໃດເຂົ້າມາກໍກົດໄລ ກົດແຊ ກົດ Subscribe ກົດຕິດຕາມໃຫ້ຕູ້ສຸວັນບ່າວລະເມັດຄືເກົ່າເນາະ. ວັນນີ້ກໍຮອດຕອນສວຍແລ້ວເນາະ ຕອນສວຍ ກໍເລີຍມາເຮັດຂອງກິນເນາະ ຄືເກົ່າເນາະ. ຊ່ວງນີ້ກໍຈ່ອຍຫຼາຍ ໂອ້ ກະເພາະ ບໍ່ມີຫຍັງກິນ ກິນແຕ່ຂອງອ່ອນໆ ກິນແຕ່ປາ ພີ່ນ້ອງເອີຍ. ດຽວໄປເບິ່ງ ໄປປີ້ງປາກິນ. ຄົນເອີຍ ປີ້ງປາ ດັງໄຟປີ້ງປາກ່ອນ. ໂອ້ຍ ອາຫານຕອນສວຍນີ້ ກິນປີ້ງປາ ແລ້ວກໍວ່າຊິແກງຜັກເນາະ ພີ່ນ້ອງເນາະ. ທາງພາສາລະເມັດເຮົາເອີ້ນວ່າ ລະຕຸຈັງເນາະ ລະຕຸຈັງ. ແລ້ວກໍອັນນີ້ກໍຜັກກູດ ຂະມິດລາວມາ ລະຕະວົວ ລະຕະວົວໂອມເນາະ ລະຕະວົວໂອມ ຕະໂອມ ອັນນັ້ນມາລະຕຸຈັງ. ແຕ່ວ່າທາງເຂົາວ່າຜັກຂົມ ຜັກຫຍັງຫັ້ນນະ ຜັກຫຸມໆ ອັນນີ້ນະ. ດຽວເຮົາກໍຈະໄດ້ແກງກິນເນາະ ພີ່ນ້ອງເນາະ. ໂອ້ ກິນແຕ່ຜັກ ກິນແຕ່ຫຍ້ານີ້ ກິນຊີ້ນ ກິນຊີ້ນຄວາຍ ຊີ້ນງົວ ຊີ້ນໝູກໍບໍ່ໄດ້ເທົ່າໃດ ກໍເລີຍຊື້ແຕ່ປາກິນນີ້ແຫຼະພີ່ນ້ອງ. ຜູ້ໃດເຂົ້າມາກໍກົດໄລກົດແຊໃຫ້ເດີ. ອັນນີ້ກໍພາບບັນຍາກາດຢູ່ເຮືອນ ຢູ່ສວນເນາະພີ່ນ້ອງ. ບາງທີອັນນີ້ອາດຈະອີກບໍ່ດົນກໍໄດ້ກັບບ້ານແລ້ວພີ່ນ້ອງເດີ ອາດຈະກໍບໍ່ໄດ້ເຫັນແລ້ວພາບ ແຕ່ວ່າກໍຍັງສິ້ນເດືອນນີ້ແຫຼະ ສິ້ນເດືອນນີ້ກໍໄດ້ກັບບ້ານແລ້ວ ແລ້ວກໍໄດ້ເຈີກັນຢູ່ບໍ່ແກ້ວເດີ. ຜູ້ໃດຢູ່ບໍ່ແກ້ວເຫັນກໍທັກທາຍກັນແດ່ ຢູ່ບໍ່ແກ້ວ. ອັນນີ້ຫ້ອງຫອຍຢູ່ທຳແຄມບ້ານແຄມສວນ ຢູ່ສວນ ຊອກຢູ່ສວນເຮົາຄືເກົ່າ. ຖ່າຍພາບບັນຍາກາດເອົາໄວ້ເບິ່ງມື້ໜ້າ ບໍ່ໄດ້ມາຢູ່ແລ້ວ ຈະໄດ້ກັບບ້ານກັບຊ່ອງເຮົາ. ນີ້ເນາະ ເຮືອນຢູ່ສວນ ຢູ່ສວນປາລະມີ ສວນເຈົ້ານາຍເນາະ ສວນທຸລຽນນີ້ພີ່ນ້ອງ. ແລ້ວມື້ໜ້າເຮົາກໍຊິຖ່າຍອີກ ມື້ອື່ນມື້ຮືກໍຊິຖ່າຍ ເບິ່ງບັນຍາກາດຢູ່ໃນສວນ.